ບັນຊວນຜູ້ສາວ ບໍ່ໄດ້ບັນບໍ່? ໄປຢ້ຽມຢາມ ເບິ່ງຄຸນ້ອງທຸກຄົນ. ໂອ້ ແບບມັນຫັກແລ້ວ ເຈາະເອົາເນາະ. ປໍ. ເຮີ້ຍ ເຮີ້ຍ ໜັກເລີຍ ໜັກເລີຍ. ປໍ ເບື້ອງນີ້ນະ ເບື້ອງນີ້ນະເຈາະເອົາບຸນຕາ. ເຈາະເອົາເບື້ອງນີ້ ເບື້ອງນີ້ງາມນີ້. ແຕ່ວ່າໂຕນີ້ຍິ້ມເອົາ ຍິ້ມເອົາ. ໂອ້ ໄດ້ຍິນສາວໄປວ່າ ຖ້າວ່າຝົນຕົກນີ້ ບໍ່ໄດ້ນອນເລີຍແມ່ນບໍ່? ບໍ່ໄດ້ນອນ. ອໍ ມັນປຽກມາຈຸດໃດ? ມາທາງນີ້. ໂອ້ ຍັງບໍ່ມີສັງກະສີບໍ່? ສາວຊິວ ສາວຊາວ ຕອນນີ້ອ້າຍບໍ່ມີຫຍັງຫຼາຍ ມາຢ້ຽມມາຢາມເດີນ້ອງເດີ. ຄວາມຝັນຂອງນ້ອງຕອນນີ້ຢາກໄດ້ຫຍັງນ້ອງ? ສັງກະສີ. ຄວາມຝັນທີສອງເດ້ບັດນີ້ ຢາກໄດ້ຫຍັງ? ຢາກໄດ້ໄມ້ເຮຍແອ້ມເຮືອນ. ຕອນນີ້ຢູ່ບໍ່ໄດ້ແລ້ວເຮືອນນ້ອງ. ຄືຢູ່ບໍ່ໄດ້ແລ້ວເນາະ. ປຽກເລີຍ. ເອົາ ສະບາຍດີ ແລ້ວກະສະຫວັດດີ FC ຄືເກົ່າທຸກຄົນ. ມື້ນີ້ບ່າວວົງກະຊິໄດ້ເລາະບັນຍາກາດຢູ່ໃນໝູ່ບ້ານ ບ້ານພູນເມືອງວີຄືເກົ່າທຸກຄົນ. ກະມີສາວໄປ ສາວໄປຊິພາບ່າວວົງ ແລ້ວກະບ່າວບຸນຕາໄປເລາະໃນໝູ່ບ້ານທຸກຄົນ. ແລ້ວກະບ່າວວົງກະຊິໄດ້ໄປຫາສາວຊາວ ສາວຂອງໝູ່ຂອງສາວໄປທຸກຄົນ ວ່າຊິເປັນຈັ່ງໃດ ເພາະວ່າໄດ້ຍິນຂ່າວໆວ່າເປັນລູກກຳພ້າສອງພີ່ນ້ອງທຸກຄົນ. ສອງເອື້ອຍນ້ອງເປັນລູກກຳພ້າ ບໍ່ມີພໍ່ບໍ່ມີແມ່ທຸກຄົນ ຢູ່ອາໄສນຳກັນຢູ່ຈັກຄົນທຸກຄົນ. ຈັ່ງໃດກະຊິໄປ ຝາກໄປຮັບຊົມນຳກັນທຸກຄົນວ່າເພິ່ນຢູ່ຈັກຄົນທຸກຄົນ. ເອົາ ທຸກຄົນ ມື້ນີ້ເຮົາກະຊິໄດ້ເລາະບັນຍາກາດຢູ່ໃນໝູ່ບ້ານຂອງພູນເມືອງວີທຸກຄົນ. ແຕ່ວ່າມີສາວຊາວ ສາວໄປຊິພາເລາະບ້ານທຸກຄົນ ພາເລາະບ້ານເລີຍ. ອໍ ຢູ່ໃສໝູ່ເຈົ້ານະ? ເລາະທາງໝູ່ບ້ານນີ້. ອໍ ຕັກນ້ຳນະບໍ່? ບ້ານສວນເດີ. ສະບາຍດີ. ບ້ານສວນສາວນ້ອຍ. ແມ່ນຫຍັງນີ້? ຕົ້ມຫຍັງນີ້? ໜໍ່ໄມ້. ໜໍ່ໄມ້. ໂອ້ ເອົາ ໜໍ່ໄມ້ຄືເປັນສີຂາວອະ? ເອົາ ມີແຕ່ສາວນ້ອຍໆ ສາວນ້ອຍທຸກຄົນ. ເລາະບັນຍາກາດໃນໝູ່ບ້ານທຸກຄົນ ກໍຄືຜູ້ໃດທີ່ເຄີຍມາເລາະມາຊົມເຂດນອກໆ ກໍຊິໄດ້ມີຄວາມສຸກທຸກຄົນ ສົດຊື່ນ. ໂອ້ ທາງນັ້ນກໍຕຳເຂົ້າຢູ່ພຸ້ນ. ໄປເບິ່ງກ່ອນທຸກຄົນ ເຂົາເຈົ້າຕຳຫຍັງນະ ກໍຊິໄປເບິ່ງກ່ອນ ເຂົາເຈົ້າຕຳຫຍັງ ຕຳເຂົ້າບໍ່ ຫຼືວ່າຕຳຫຍັງທຸກຄົນ. ໂອ້ ສ່ວນຫຼາຍເຂົາເຈົ້າມັກແບບຕົ້ມໜໍ່ໄມ້ທຸກຄົນ ສ່ວນຫຼາຍ. ໂອ້ ສະບາຍດີເດີ ສະບາຍດີ. ໂອ້ ໂດນເຈົ້ານະ ໂດນເຈົ້ານະ ລົດໄຖບໍ່? ປາ ຫອມເລີຍທຸກຄົນເລີຍ ເຂົ້າໃໝ່ເນາະ ຫອມເລີຍ. ປາ ເອົາອັນນີ້ໄປຖິ້ມເນາະ ເຂົ້າປາຍນີ້ຖິ້ມບໍ່? ຄືບໍ່ເກືອ ເກືອໄກ່. ໂອ້ ໝູລາວກໍສອງໂຕທຸກຄົນ ຄືກັນເລີຍ. ບັນຍາກາດໃນໝູ່ບ້ານເຂດນີ້ກໍປະມານສ່ຳນີ້ທຸກຄົນເດີ. ເຮົາກໍເລາະບັນຍາກາດໝູ່ບ້ານ. ມ່ວນ ມ່ວນ ມ່ວນທຸກຄົນເດີ ບັນຍາກາດໝູ່ບ້ານເຂດນີ້ນະ. ນີ້ເບິ່ງ ມີກົກໝາກພ້າວຫຼາຍທຸກຄົນ ເຂດນີ້ນະ ໝາກພ້າວຫຼາຍນີ້. ກະຊິໄດ້ໄປຫາສາວໄປທຸກຄົນ ບັນຊວນຜູ້ສາວ ບໍ່ໄດ້ບັນບໍ່? ຖືກກັນເນາະ ເຈົ້າເນາະ. ນອນກໍນອນນຳກັນເນາະ ກັບ ບໍ່ ສາວໄປກັບຜູ້ນີ້ບໍ່ ເຈົ້າວ່ານອນນຳກັນນະ? ອໍ ງາມເລີຍເນາະເຈົ້າເນາະ. ງາມເບິດສອງ ງາມເບິດສອງເລີຍ. ແຕ່ຄ່າດອງເຈົ້າຊິເອົາເທົ່າໃດມື້ນີ້? ເຈົ້າຊື່ແນວໃດເຈົ້າ? ຂ້ອຍລືມແລ້ວ. ແມ່ນ ຊື່ແນວໃດ? ຮະ? ຊາວ ອາຊາວ ອາຊາວ. ໂອ້ ສາວອາຊາວ ສາວອາຊາວ ແມ່ນບໍ່? ສາວອາຊາວທຸກຄົນເອີຍ. ໂອ້ ອັນນີ້ຄືສາວໄປ. ສ່ວນເອື້ອຍເຈົ້າຊື່ແນວໃດ? ອາຊິວ ອາຊິວ. ໂອ້ ອາຊາວ ອາຊິວ. ເຈົ້າເປັນຝາແຝດບໍ່ນ້ອງ? ບໍ່ແມ່ນ. ນີ້ລະພີ່ນ້ອງເອີຍ ພໍ່ແມ່ຈາກໄປແລ້ວ. ບໍ່ມີພໍ່ແມ່ບໍ່? ບໍ່ມີເລີຍ. ອໍ ຫາກໍຮູ້ເດ້. ຈັກປີແລ້ວເຈົ້ານ້ອງ? 17 ປີ. 17 ປີ ໂອ້ 17 ປີ. ຊຸດເອື້ອຍເຈົ້າຈັກປີ? ບໍ່ຮູ້. ເອົ້າ ຄືເຈົ້າກະໃຫຍ່ກະໃຫຍ່ສ່ຳກັນເລີຍ ຕອນບ່າວບຸນຕາໄປຢ້ຽມຢາມ ເບິ່ງຄູ່ນ້ອງທຸກຄົນ. ໂອ້ ແບບມັນຮັກແລ້ວ ເຈົ້າເອົາເນາະ. ປໍ ເຮີ້ຍ ເຮີ້ຍ ໜັກເລີຍ ໜັກເລີຍ. ປໍ ຫາບໄດ້ເສີຍ ໜັກສ່ຳນີ້ກໍຕ້ອງທົນຕ້ອງສູ້ທຸກຄົນ. ຢູ່ເຮືອນນ້ອງໜ້າຈະບໍ່ມີນ້ຳນະ ເບິ່ງນະ. ແມ່ນ ຄຸນ້ອງກໍສຽບເອົາທຸກຄົນ. ໂອ້ ມັນຫັກແລ້ວ ຄຸເຈົ້າມັນແຕກໝົດແລ້ວເນາະ. ມັນຫັກແລ້ວ. ສາວອາສາວ ສາວອາຊິວຢູ່ໃສ? ຢູ່ເຮືອນ ຍັງບໍ່ທັນມາທຸກຄົນ. ສາວອາຊິວ ອັນນີ້ສາວອາສາວ ເບິ່ງຄຸນ້ອງເຮຍ ຄຸມັນກະຊິແຕກໝົດແລ້ວພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ນ້ອງກະຊິມາເຈາະນີ້ເລີຍທຸກຄົນ. ໂອ້ ເຮືອນນ້ອງພີ່ນ້ອງເອີຍ ນີ້ເຮືອນຂອງນ້ອງ. ເອົາ ເອົາ ອັນນີ້ກະເຮືອນນີ້ກະຍັງບໍ່ແລ້ວທຸກຄົນ ຍັງບໍ່ແລ້ວ. ເອົາຜ້າບັດເອົາທຸກຄົນເອີຍ ເອີຍ ບໍ່ຮູ້ວ່າຊິມີຄົນນອນຫຼືບໍ່. ເຮົາກະຊິໄດ້ຖາມເບິ່ງວ່າສາວອາສາວວ່າຊິເຂົາເຈົ້ານອນຫຼືບໍ່ນອນທຸກຄົນ. ໜ້າສົງສານ. ກະຜູ້ໃຫຍ່ໃຈດີຄົນໃດຢາກ ຜູ້ໃຫຍ່ໃຈບຸນເນາະ ຢາກຊ່ວຍນ້ອງກໍສາມາດຊ່ວຍໄດ້ທຸກຄົນ. ເປັນຫຍັງນ້ຳເຈົ້າ ເບິ່ງ ມັນໜ້ອຍຕະຫຼອດເລີຍ ມັນໄຫຼຕະຫຼອດເລີຍ. ຄຸມັນແຕກແລ້ວບໍ່? ໂອ້ ເບິ່ງທຸກຄົນ ນ້ອງກໍມາເຈາະແບບນີ້ເລີຍເດ້ ເຫັນບໍ່? ບໍ່ມີ ເຈາະເອົາເນາະ ບໍ່ມີເງິນພີ່ນ້ອງ ບໍ່ມີເງິນຢາກຊື້ຄຸໃໝ່ ກໍເລີຍນ້ອງກໍມາເຈາະເອົາແບບນີ້ພີ່ນ້ອງ. ເບິ່ງນີ້ນະ ເບິ່ງນີ້ນະ ເຈາະເອົາບຸນຕາ ເຈາະເອົາ ເບິ່ງນີ້ ເບິ່ງນີ້ງາມນີ້ ແຕ່ວ່າໂຕນີ້ຍິ້ມເອົາ ຍິ້ມເອົາ. ໂອ້ ເຫັນບໍ່? ບໍ່ມີພໍ່ບໍ່ມີແມ່ແບບນີ້ລະພີ່ນ້ອງເອີຍ ເປັນໜ້າສົງສານ. ໃສເອື້ອຍເຈົ້າເດ? ອໍ ຫາກໍມາແຕ່ເມືອງ. ບໍ່ ມາແຕ່ໃສ? ໄປຫາຜູ້ບ່າວ. ໂອ້ຍ ມາແຕ່ໄຮ່. ອໍ ໄປ ອະນຸຍາດຂຶ້ນເຮືອນເຈົ້າກ່ອນເນາະ. ຂຶ້ນໄດ້ບໍ່? ໂອ້ ມີສອງບັນໄດເລີຍເນາະ ສອງບັນໄດເລີຍ. ເອົາ ອະນຸຍາດເປັນເຮືອນນ້ອງກ່ອນ ຊິຖາມຂ່າວໆເລື່ອງລາວ ເລື່ອງລາວນ້ອງກ່ອນທຸກຄົນເລີຍ. ອະນຸຍາດເປັນເຮືອນຊານເດີທຸກຄົນ. ໂອ້ ຍ ພີ່ນ້ອງເອີຍ ຜ້າບັດທຸກຄົນ ເອົາຜ້າບັດ ເອົາເບິ່ງນີ້ ຜ້າບັດ ເລື່ອງກໍນ້ອຍໆ ທຸກຄົນເອີຍ. ໂອ້ ກໍເປັນນີ້ເນາະ. ຂໍອະນຸຍາດຂຶ້ນເຮືອນກ່ອນເດີທຸກຄົນ. ເຫັນບໍ່? ຂະໜາດເຮືອນຊານບ້ານຊ່ອງນ້ອງປະມານສ່ຳນີ້. ອໍ ອັນນີ້ພາຍບໍ່? ໃຈດີຫຼາຍເລີຍທຸກຄົນ. ພາຍທີ່ເຂົາເຈົ້າຈະຕຳຊີ້ນທຸກຄົນ. ອັນນີ້ຄືຫ້ອງນອນເຈົ້າບໍ່? ແມ່ນບໍ່? ໂອ້ ທຸກຄົນເອີຍ ແມ່ນບໍ່ນ້ອງ? ແມ່ນ ຫ້ອງນອນເຈົ້າແທ້ບໍ່? ນອນ ໂອ້ ດຽວອະນຸຍາດເບິ່ງກ່ອນທຸກຄົນເອີຍ. ເບິ່ງໄດ້ບໍ່? ອັນນີ້ນ້ອງວ່າຫ້ອງນອນສາວໂສດ ເບິ່ງໄດ້ເນາະ. ດຽວເບິ່ງກ່ອນ. ພາອ້າຍໄປເບິ່ງກ່ອນໄດ້ບໍ່ນ້ອງ? ໄດ້ ໄປ ເຂົ້າລອງເບິ່ງ. ເອົາ ເບິ່ງຫ້ອງນອນກ່ອນທຸກຄົນເອີຍ ລູກຄຳຟ້າຄຳພອຍ. ໂອ້ ປະມານສ່ຳນີ້ບໍ່? ໂອ້ ພີ່ນ້ອງເອີຍ ດ້ວຍໄພບັດເລີຍ. ມີບໍ່ໂຈນຊິມາເຄາະເວລາກາງຄືນບໍ່? ມີບໍ່? ບໍ່ມີບໍ່ເນາະ? ໂດຍ ໂອ້ ຄັນເຂົາເຈົ້າເອົາໄຟມາຈູດນີ້ມັນໝົດ ໝົດເລີຍເນາະ ໄໝ້ເນາະ. ໂດຍ ມັນເປັນໄຟບັດ ອັນນີ້ມັນກະຊິເປື່ອຍໝົດເລີຍທຸກຄົນ ເຫັນບໍ່ພີ່ນ້ອງ? ແມ່ນ ເຮືອນນ້ອງເປື່ອຍເລີຍ. ໂອ້ ບໍ່ມີໃຜເຮັດຊ່ອຍທຸກຄົນເດ້. ຈັກຄົນ ຈັກຄົນນ້ອງນອນຢູ່ນີ້ນະ? ສອງ ສອງຄົນ. ໂອ້ ກັບຜູ້ໃດ? ອໍ ນາໄປ. ໂດຍ ກໍຄືເຊົາ ໄດ້ຍິນເຊົາໄປວ່າ ຖ້າວ່າຝົນຕົກນີ້ບໍ່ໄດ້ນອນເລີຍແມ່ນບໍ່? ບໍ່ໄດ້ນອນ. ອໍ ມັນປຽກມາຈຸດໃດ? ນີ້ ປຽກ ມາທາງນີ້. ໂອ້ ຍັງບໍ່ມີສັງກະສີບໍ່? ໂອ້ ຄັນມີສັງກະສີນ້ອງເຮັດໄດ້ບໍ່? ໄດ້ ໄດ້ບໍ່ນ້ອງ? ຕອນນີ້ ອັນນີ້ເຮືອນນ້ອງປະມານຈັກປີແລ້ວ? ປະມານ 2-3 ປີແລ້ວ. 3 ປີແລ້ວ. ອັນນີ້ນ້ອງໄດ້ເງິນມາແຕ່ໃສເຮືອນຫຼັງນີ້ນະ? ບໍ່ຮູ້ ບໍ່ຮູ້. ບໍ່ແມ່ນທີມງານເບົາຕຽງມາຊ່ອຍບໍ່? ບໍ່ຮູ້ ບໍ່ຮູ້ເລີຍ. ບໍ່ແມ່ນບໍ່ນ້ອງ? ບໍ່ຮູ້. ເຈົ້າບໍ່ຮູ້ເລີຍບໍ່? ເຈົ້າໄປໃສ? ອໍ ຄືເຈົ້າບໍ່ຮູ້? ຮະ? ເອີ ເຈົ້າໄປແຂກແລ້ວ. ໂອ້ ພີ່ນ້ອງເອີຍ ອັນນີ້ກໍຄືຂ້ອຍໄດ້ຍິນຂ່າວໆເຂົາວ່າເປັນທີມງານເບົາຕຽງມາຊ່ອຍ ຈັກແມ່ນແທ້ຫຼືບໍ່ພີ່ນ້ອງ. ກະປະມານສ່ຳນີ້ເດ້ ຍັງບໍ່ທັນໄດ້ແລ້ວທຸກຄົນເອີຍ ເພາະວ່ານ້ອງກະເປັນລູກຄຳຟ້າຄຳພອຍ. ຝົນຕົກກະຊິມາທາງນີ້ແຫຼະທຸກຄົນ ນີ້ ຍ້ອນວ່າມັນສາດ ສາດມາເຂົ້າມາ ເຂົ້າຫ້ອງນອນທຸກຄົນ. ອັນ ຕອນນີ້ພໍ່ແມ່ຈາກໄປນີ້ ນ້ອງອາຍຸປະມານເທົ່າໃດຕອນນັ້ນ? 15. ຕອນນີ້ອາຍຸ 17 ແລ້ວ. ເປັນຫຍັງມືຂອງນ້ອງຄືສັ່ນ? ຮະ? ຄືສັ່ນ ມືຂອງນ້ອງນະ? ຮະ? ມັນເປັນແບບນີ້ຄືບໍ່? ມັນເຄີຍເປັນແບບນີ້ບໍ່? ອໍ ພີ່ນ້ອງເອີຍ ນ້ອງກະເປັນລູກກຳພ້າກຳພ້ອຍ ເປັນໜ້າສົງສານນ້ອງຫຼ້າທຸກຄົນ. ມາມື້ນີ້ກະເວົ້າໄປວ່າໝູ່ຂອງຂ້ອຍສອງຄົນເປັນສອງອ້າຍນ້ອງ ເປັນລູກກຳພ້າຄືກັນ ກະເລີຍເປັນໝູ່ຄູ່ກັນ. ໂອ້ຍ ມາມື້ນີ້ພີ່ນ້ອງເບິ່ງ ພີ່ນ້ອງເອີຍ ນີ້ ປະຕູ ປະຕູ ອັນນີ້ໄມ້ແອ້ມກໍຍັງບໍ່ມີເລີຍ ເຫັນບໍ່? ແມ່ນ ເອົາດ້ວຍໄຟບັດ ແລ້ວກໍມັນກໍ ໜ້າສົງສານຫຼາຍທຸກຄົນເອີຍ ກໍຄືເຮືອນຫຼັງ ເຮືອນເຈົ້າບໍ່ມີໄຟຟ້າບໍ່ນ້ອງ? ນີ້ ມີ. ອັນນີ້ໜ້າຈະແມ່ນເຄື່ອງ ໜ້າຈະແມ່ນເຄື່ອງລາວນະ. ເກົ່າຢູ່ພຸ້ນ. ອັນນີ້ເຮືອນຫຼັງນີ້ຄືໃສ່ໂຊລາເຊວ. ເອົ້າ ໂອ້ ໄດ້ເງິນມາແຕ່ໃສຊື້ໂຊລາເຊວນີ້ນະ? ອ້າຍຂ້ອຍຊື້. ອ້າຍເຈົ້າ? ອ້າຍເຈົ້າຈັກຄົນນ້ອງ? ຜູ້ໜຶ່ງ. ເອົາເມຍແລ້ວບໍ່? ເອົາເມຍປະໄວ້. ໂອ້ ເອົາເມຍກັນແລ້ວ ເລີກກັນແລ້ວ. ໂອ້ ເອົາເມຍຜູ້ໜຶ່ງຕາຍ. ເອີ ມີສອງເມຍແລ້ວ. ເມຍທີ 11 ແລ້ວກະຕາຍ. ເອົາເມຍທີສອງເລີກກັນແລ້ວ. ໂອ້ ເພາະວ່າເຮົາຄອບຄົວຍາກຈົນເນາະ. ໂອ້ ຕອນນີ້ໃຜເຈົ້າມີອ້າຍເນາະ ແລ້ວກະມີເອື້ອຍ. ຢູ່ໃສເອື້ອຍເຈົ້ານະ? ຢູ່ໃສເອື້ອຍເຈົ້ານະ? ລາວເຮັດຫຍັງ? ມັນແມ່ນລາວບໍ່ ຕຳແຈ່ວບໍ່? ພີ່ນ້ອງເອີຍ ຈະເຮັດສົ້ມ ກິນສົ້ມອີກ. ອໍ ນ້ອງໜ້າຈະ ນ້ອງຈະເຂີນນະ ໜ້າຈະແມ່ນ. ເຂີນຫຼືວ່າເຈົ້າອາຍ ຄືມືເຈົ້າສັ່ນ? ເຊົາໄປ. ເປັນຫຍັງໝູ່ຂອງນ້ອງນີ້ມືສັ່ນນີ້ ເປັນຫຍັງນ້ອງ? ຮະ? ບໍ່ຮູ້ ບໍ່ຮູ້ບໍ່? ອໍ ໂອ້ ຂ້ອຍເຫັນມືຂອງນ້ອງນີ້ສັ່ນຕະຫຼອດເລີຍ. ແຕ່ກີ້ນ້ອງເຄີຍເປັນມືສັ່ນແບບນີ້ບໍ່? ບໍ່ເຄີຍ ຫຼືວ່າເຄີຍ? ເຄີຍຫຼືວ່າບໍ່ເຄີຍ? ບໍ່ເຄີຍ. ບໍ່ເຄີຍ. ຫາກະມື້ນີ້ ເປັນຫຍັງນ້ອງ ນ້ອງເຂີນອ້າຍບໍ່ ຫຼືວ່າຈັ່ງໃດ ຫຼືວ່າເຂີນ? ເອີ ຄົນແປກໜ້າເນາະ ບໍ່ເຄີຍເຫັນ. ເພາະວ່າບ່າວບຸນຕາໄປແຕ່ລະເທື່ອກໍໄດ້ເຫັນນ້ອງໆສອງຄົນມາແຕ່ໄຮ່ຕະຫຼອດ ຍ່າງຕະຫຼອດເລີຍເດ້. ແມ່ນບໍ່? ແມ່ນ ແຕ່ບ່າວບຸນຕາກະແນມເບິ່ງ ໂອ້ ວ່າແມ່ນຜູ້ໃດເນາະ ອັນນີ້ກໍເລີຍບໍ່ກ້າທັກທາຍຕອນນັ້ນນະ. ໂດຍ ນ້ອງປິດ ໂດຍ ປິດໜ້າປິດຕາໝົດເລີຍ ໃສ່ແຕ່ໝວກ. ເວລາເຮັດໄຮ່ນີ້ ເຈົ້າກັບເອື້ອຍເຈົ້າບໍ່ເຮັດໄຮ່ບໍ່? ໄປເຮັດນຳ ເຮັດບໍ່ນ້ອງ? ເຮັດ. ປີນີ້ໄດ້ເຂົ້າຈັກສອບ? ຫົກສອບ. ຫົກສອບ. ໂດຍ. ໂອ້ ກຸ້ມກິນບໍ່ນ້ອງ? ບໍ່ກຸ້ມ. ບໍ່ກຸ້ມ. ຄັນຍາມບໍ່ກຸ້ມກິນນີ້ ຍັງບໍ່ມີເຂົ້າກິນ ກໍຄືໄປຮັບຈ້າງ. ໂດຍ. ໂອ້ຍ ພີ່ນ້ອງເອີຍ ຫົກສອບປີໜຶ່ງ ຫົກສອບ ຫົກສອບປີໜຶ່ງ. ໃນເຮືອນຂອງນ້ອງນີ້ປະມານຈັກຄົນ? ສາມ. ສາມຄົນ. ສາມຄົນ. ອ້າຍເຈົ້າ ແລ້ວກະກັບເອື້ອຍເຈົ້າ. ໂດຍ. ເອື້ອຍເຈົ້າຮອດແລ້ວບໍ່ ອາຍຸ 18 ປີ? ຮອດແລ້ວເນາະ. ເປັນຫຍັງນ້ອງຮອດອາຍຸ 17 ປີ 18 ປີ ຄືບໍ່ເອົາຜົວນ້ອງ ເປັນຫຍັງ? ຢາກເອົາຜົວຄືກັນ ແຕ່ບໍ່ມີໃຜມັກ. ໂດຍ. ຄັນມີຄົນມັກກໍເອົາຄືກັນ. ເອົາຄືກັນ. ໂອ້ ທຸກຄົນເອີຍ ເພາະວ່າເຮົາກະຄອບຄົວຍາກຈົນ ເປັນລູກກຳພ້າເນາະ ເປັນລູກກຳພ້ອຍ ບໍ່ມີໃຜມັກເນາະ ເຮືອນຊານບ້ານຊ່ອງທີ່ຢູ່ກໍບໍ່ມີ ທຸກຄົນເອີຍ. ມາມື້ນີ້ກໍບ່າວບຸນຕາເຫັນນ້ອງກໍ ໂອ້ຍ ເປັນໜ້າສົງສານ ຈົນເວົ້າບໍ່ອອກເລີຍ ທຸກຄົນເອີຍ. ເວົ້າບໍ່ອອກອີ່ຫຼີ. ຖ້າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງ ກໍສາມາດຕິດຕໍ່ທາງທີມງານເຮົາໄດ້ ຫຼືວ່ານ້ອງຊາຍບ່າວບຸນຕາໄດ້ ພີ່ນ້ອງ ບ່າວວົງ ພໍ່ເມືອງກອງ ແລ້ວກໍບ່າວບຸນຕາ ບ້ານນອກ ພໍ່ເມືອງກອງ. ໂອ້ຍ ເຫັນແລ້ວກໍເປັນໜ້າສົງສານນະ ທຸກຄົນເອີຍ ເຫັນບໍ່ພີ່ນ້ອງ? ອັນນີ້ກໍຄືເປັນທີມງານບ່າວຕຽງມາຊ່ອຍເຂົາເວົ້າ ພີ່ນ້ອງ ແຕ່ກີ້ ຈັກແມ່ນແທ້ຫຼືບໍ່ ບ່າວບຸນຕາກໍບໍ່ຮູ້ ຂ່າວໆເລື່ອງລາວ ບ່າວບຸນຕາກໍບໍ່ເຄີຍມາຕອນນັ້ນເນາະ. ແມ່ນໆ ແຕ່ໄດ້ຍິນຂ່າວໆເຂົາວ່າ ໄດ້ຍິນເຂົາເວົ້າ. ເອີ ໂອ້ ພີ່ນ້ອງເອີຍ ອັນນີ້ຄືຫ້ອງນອນ ນອນ ກໍຄືຝົນຕົກ ກໍຄືຈຸດນີ້ບໍ່ນ້ອງນອນບໍ່? ຂ້ອຍເຫັນຄລິບ ຂ້ອຍເຫັນວິດີໂອສາວປາຍສົ່ງມາ ຄືຈຸດນີ້ບໍ່? ແມ່ນບໍ່? ເວລາຝົນຕົກກໍປຽກໝົດເລີຍ. ປຽກໝົດ. ອໍ ເຈົ້າຮູ້ຈັກຈັ່ງໃດກັບບ່າວບຸນຕາ? ເປັນແຟນເກົ່າເດ້. ໂອ້ຍ ນັ້ນນີ້ກໍບໍ່ກ້າເວົ້ານຳແລ້ວ. ຫຍອກກັນເດີທຸກຄົນ ຫຍອກກັນເດີ. ເຫັນນ້ອງແບບໜ້າເສົ້າໆ ເຮົາກໍເລີຍຕະຫຼົກອີກຈັກໜ້ອຍ. ແມ່ນ ຄັນບໍ່ໄດ້ຫຍອກບໍ່ໄດ້ຫົວ ຄັນບໍ່ເອົາຜົວກໍບໍ່ມີລູກ ກໍເລີຍຕ້ອງຫຍອກແບບນີ້ລະທຸກຄົນເລີຍ. ເຈົ້າກິນເຂົ້າແລ້ວບໍ່ນ້ອງ? ຍັງ ບໍ່ມີອາຫານບໍ່ເນາະ? ໂດຍ. ອໍ ບໍ່ມີອາຫານກິນ. ນ້ອງຫາມາແຕ່ໃສມື້ນີ້? ມາແຕ່ໄຮ່ບໍ່? ບໍ່ ຢູ່ເຮືອນ. ເຈົ້າເຮັດຫຍັງມື້ນີ້? ໄປພັກ ພັກຜ່ອນ. ໂດຍ. ໂອ້ ມື້ວານນີ້ອອກໄຮ່ບໍ່? ໂດຍ. ແລ້ວກະມື້ອື່ນ ແລ້ວກະຊິອອກໄຮ່ຕໍ່? ໂດຍ. ອໍ ເວລານ້ອງອອກໄຮ່ນີ້ແມ່ນຜູ້ໃດໜຶ້ງເຂົ້າແຕ່ເຊົ້າ? ຂ້ອຍເອງ. ເຈົ້າ ແລ້ວກໍຕອນແລງເອື້ອຍ ແມ່ນບໍ່? ໂດຍ. ອໍ ປ່ຽນກັນເຮັດເນາະ. ແບ່ງກັນເຮັດທຸກຄົນ. ເວລາສູ່ເຈົ້າໄປໄຮ່ໄປນານີ້ ໄປນຳກັນບໍ່ກັບເອື້ອຍເຈົ້ານະ? ໂດຍ ໄປນຳກັນ. ອໍ ຖືກັນເນາະ. ຄັນເວລາສູ່ນ້ອງຊິເອົາຜົວນີ້ກໍເດ້ ເອົານຳກັນບໍ່? ສົມມຸດວ່າ ຄັນເອື້ອຍເຈົ້າຊິເອົາຜົວນີ້ ເຈົ້າບໍ່ເສຍໃຈບໍ່? ເສຍໃຈ. ເສຍໃຈເນາະ ເສຍໃຈ ບໍ່ມີໃຜຊ່ອຍວຽກ. ເຄີຍໄປນຳກັນເລີຍເນາະ. ເຄີຍໄປນຳກັນ. ເຈົ້າກໍເຄີຍເອົາແຮງງານກັນບໍ່ກັບສາວໄປ? ເຄີຍ. ເຄີຍຢູ່ບໍ່ສາວໄປ? ເຄີຍ. ເປັນຈັ່ງໃດ ລາວເຮັດວຽກສຸດຍອດ. ດຸ ດຸໝັ່ນ. ຈັ່ງໃດກໍສູ້ໆເດີນ້ອງເດີ ເປັນກຳລັງໃຈໃຫ້ ຢ່າຄິດຫຍັງຫຼາຍ. ເຮົາກະ ຊີວິດເຮົາເກີດມາເລືອກບໍ່ໄດ້ ເປັນລູກກຳພ້າກຳພ້ອຍກໍແລ້ວແຕ່ ເຮົາກໍຕ້ອງສູ້ ເຮົາເຮັດສິ່ງທີ່ເຮົາເຮັດໄດ້. ແມ່ນໆ. ແຕ່ບໍ່ຄວນລັກ ບໍ່ຄວນຫຍັງນຳຊາວບ້ານເດີ ຢາກກິນຫຍັງຕ້ອງຂໍນຳຊາວໝູ່ບ້ານ. ເຮົາເປັນລູກກຳພ້າກຳພ້ອຍ ເຮັດແນວໃດ ຊີວິດຄົນເຮົາເລືອກກໍບໍ່ໄດ້ທຸກຄົນເລີຍ. ເຫັນນ້ອງເລົ່າເລື່ອງລາວແລ້ວກໍເປັນໜ້າສົງສານນ້ອງຫຼາຍ. ເບິ່ງ ແນມເບິ່ງທາງນີ້ ກໍປະມານສ່ຳນີ້ ກະຍັງເຈົ້າປະມານສ່ຳນີ້ບໍ່ນ້ອງ? ໂດຍ. ໂອ້ ເຄື່ອງເດ້ ສ່ຳນີ້ບໍ່ເຄື່ອງນະ? ປະມານສ່ຳນີ້ ສີ່ຫ້າພື້ນທຸກຄົນ. ສີ່ຫ້າພື້ນ ສິ້ນກະ ໄອ້ນ້ອງ ສິ້ນກະພື້ນດຽວ ທີ່ມັນງາມໆ ອັນນັ້ນກະໜ້າຈະໃຊ້ບໍ່ໄດ້ແລ້ວ ໜ້າຈະໃຊ້ອາບນ້ຳ. ເອີ ສັງກະສີ. ໂອ້ ໄດ້ສັງກະສີເຮັດຕໍ່ທາງນັ້ນບໍ່ນ້ອງ? ໂອ້ ແລ້ວກໍຈະໄດ້ຄຸແດ່. ຂ້ອຍເຫັນຄຸເຈົ້າມື້ນີ້ ໂອ້ຍ ເວລາເຈົ້າໄປຕັກນ້ຳນີ້ ຕົງແຕງ ຕົງແຕງ ມັນຍ້ອຍໄປພ້ອມ. ແມ່ນ. ແລ້ວກໍເຫັນເຈົ້າຫຍິບອີກຄຸ ຄົນອື່ນຂ້ອຍບໍ່ເຄີຍເຫັນເດ້ທີ່ຫຍິບຄຸ ແຕ່ມາເຮືອນເຈົ້ານີ້ ໂອ້ຍ ໜ້າສົງສານຫຼາຍເລີຍນ້ອງເອີຍ. ມາມື້ນີ້ທຸກຄົນເລີຍ ເຫັນໝູ່ຂອງສາວໄປ ຢາກສ່ຳກັນເນາະ ຢາກສ່ຳກັນກັບສາວໄປເລີຍ. ຢູ່ເຮືອນສາວໄປກະຖ້ວຍກະບໍ່ມີ. ແມ່ນ. ບ່ວງກະ ສາວໄປກະເປັນລູກກຳພ້າ. ແມ່ນ. ອັນນີ້ເປັນລູກກຳພ້າກຳພ້ອຍເລີຍ. ແມ່ນ. ເບິດຄຳຊິເວົ້າເລີຍທຸກຄົນເລີຍ. ຄັນເຈົ້າຊິເອົາຜົວມື້ໜ້າ ສາວໄປ ສາວຫຍັງ ສາວຊາວບໍ່? ສາວຊາວ. ຢ່າເອົາຜົວໄວລຸ້ນເດີ. ຖ້າເອົາຜົວໄວລຸ້ນນີ້ ເຂົາປະເດ້ນ້ອງເອີຍ. ເອົາຜົວອາຍຸລຸ້ນໃຫຍ່ໆໂລດ ເຂົາຮັກເຂົາແພງ. ຄັນຈະເອົາຜົວສ່ຳບໍ່ບຸນຕາ ຫຼາຍໃຈແທ້. ຢອກກັນເດີທຸກຄົນເດີ ອີ່ຫຼີເດີນ້ອງເດີ. ດຽວອ້າຍຊິບອກໃຫ້ນ້ອງໃຫ້ຮູ້ຈັກ ເພາະວ່າບຸນຕາໄປແຕ່ລະໝູ່ບ້ານກະໄດ້ເຫັນສາວລາວຫຼາຍໆຄົນໃນເຂດຊົນນະບົດ ເອົາຜົວແຕ່ອາຍຸຍັງນ້ອຍ 15 16 ເອົາຜົວຄົນຫຼໍ່ໆ ສຸດທ້າຍສາມີເປັນແມ່ຮ້າງ. ເນາະ ໄດ້ລູກມາພ້ອມ. ແມ່ນ ບາງຄົນບໍ່ໄດ້ລູກ ບາງຄົນກໍໄດ້ລູກ. ເອົາຜົວອາຍຸລຸ້ນເຖົ້າໆ ໂອ້ຍ ເຂົາຮັກເຂົາແພງ ມີຫຍັງກໍໄດ້ກິນ ມີປາ ໄດ້ກິນປາ. ຄັນເອົາຜົວໄວລຸ້ນນີ້ມີປາ ຜົວໄປຂາຍເບິດ ໄປກິນເບຍກັບຜູ້ສາວ. ໂອ້ ນີ້ຄືເອື້ອຍບໍ່? ໂອ້ ສະບາຍດີ. ສະບາຍດີ. ເອົ້າ ແນມເບິ່ງອ້າຍລະແມ່ ເປັນຈັ່ງໃດ? ຮະ ເປັນຈັ່ງໃດນ້ອງ? ຫາກະມາແຕ່ໃສນີ້ນະ? ມາແຕ່ທາງ. ໂອ້ ເຈົ້າອາຍຸຈັກປີນ້ອງ? 18 ປີ. ນ້ອງເຈົ້າ 17 ບໍ່? ໂອ້ ພີ່ນ້ອງເອີຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວບໍ່? ກິນແລ້ວ. ໄດ້ອາຫານຫຍັງມື້ນີ້? ຫາກິນເຂົ້າທ່ຽງ. ກິນເຂົ້າທ່ຽງ? ເຂົ້າແລງຍັງບໍ່ທັນໄດ້ກິນ. ໂອ້ ເຂົ້າທ່ຽງທຸກຄົນ ເຂົ້າທ່ຽງແຕ່ວ່າ 2 ໂມງແລ້ວ 3 ໂມງແລ້ວເນາະ. ມື້ນີ້ອ້າຍຂໍຖາມເດີ ນ້ອງໄດ້ເຂົ້າຈັກສອບປີນີ້? ເຂົ້າໄຮ່. ຮະ? ຫົກກະສອບ. ໂອ້ ສະແດງວ່ານ້ອງບໍ່ໄດ້ຕົວະເນາະ. ນ້ອງກໍເວົ້າຫົກສອບເນາະ. ແມ່ນໆ. ຖາມເອື້ອຍກໍຫົກສອບ ພີ່ນ້ອງເອີຍ. ນ້ອງກໍເວົ້າຄວາມຈິງເດີທຸກຄົນເອີຍ. ເປັນລູກຄຳຟ້າຄຳພອຍອີ່ຫຼີເດີພີ່ນ້ອງເອີຍ. ອາຍຸເອື້ອຍກໍ 18 ປີ ນ້ອງ 17 ປີ ສ່ວນສາວໄປ 15 ປີ ເປັນໝູ່ຄູ່ຮັກແພງກັນທຸກຄົນເອີຍ. ເດີນຄົນລະປີດຽວເນາະ. ແມ່ນ. ຕາມເບິ່ງນີ້ຄິດວ່າຜູ້ນີ້ເປັນອ້າຍ ເຊົາໆນີ້ເປັນເອື້ອຍ. ແມ່ນ. ທີ່ແທ້ນະ ສາວຫຍັງເກາະ? ສາວຊິວ. ສາວຊິວ. ສາວອາຊິວ. ສາວອາຊິວ. ເຈົ້າຄືສາວອາຊາວ. ໂອ້ ຢ່າປະຕົວອາເດີທຸກຄົນເອີຍ. ອາຊິວ ອາຊາວ. ຂ້ອຍມາມື້ນີ້ພໍດີເອື້ອຍນ້ອງມາ ເຈົ້າກໍເລີ່ມຊາວແລ້ວເນາະ ມືເຈົ້າສັ່ນເນາະ. ບາງທີນີ້ສັ່ນຕະຫຼອດເລີຍ ຍຶກໆໆໆ ໂອ້ຍ ບຳຕາເປັນຫຍັງເນາະນ້ອງ ບໍ່ສະບາຍບໍ່? ແມ່ນ. ບໍ່ຈັກວ່ານ້ອງເຂີນບ່າວບຸນຕາມາຢ້ຽມມາຢາມທຸກຄົນເລີຍ. ນ້ຳມືນ້ອງຈົນຕີງຍຶກໆໆ. ບໍ່ເຄີຍເຫັນຄົນຫຼໍ່ບໍ່? ຫຼໍ່ ຫຼໍ່ບໍ່ ບ່າວບຸນຕາ ຫຼໍ່ບໍ່? ຫຼໍ່. ຫຼໍ່ຈັກເປີເຊັນເອົາ? 100. 100. ຂອບໃຈເດີທີ່ຍ້ອງ ອ້າຍບໍ່ມີຫຍັງຊິໃຫ້ເດ້ນ້ອງເອີຍ. ອັນນີ້ກໍຄືເຈົ້ານອນຢູ່ນີ້ເບິດບໍ່ ສອງອ້າຍນ້ອງ? ບໍ່ ຂ້ອຍນອນເຮືອນໝູ່. ອ້າວ ເປັນຫຍັງເຈົ້າຄືປະແຕ່ນ້ອງນອນຢູ່ນີ້? ນອນຢູ່ ນອນ ຮະ? ນອນກັບໝູ່. ອໍ ນ້ອງຂອງນ້ອງນີ້ນອນກັບໝູ່ອີກ. ສ່ວນເຈົ້າໄປນອນເຮືອນໝູ່. ແມ່ນ. ເຂົານອນນຳກັນເປັນຈັ່ງໃດນ້ອງ? ບໍ່ໄດ້ບໍ່? ໄດ້ ແຕ່ມັນເຄບ. ເອີ ມັນເຄບ. ແມ່ນ. ມັນອຶດອັດເນາະ. ແມ່ນ. ຄັນຝົນຕົກກໍນອນບໍ່ໄດ້ອີກ. ແມ່ນ. ໂອ້ ທຸກຄົນເອີຍ. ເຮືອນຜູ້ໃດຈະໄປນອນນະ? ເຮືອນພີ່ນ້ອງບໍ່? ເຮືອນພີ່ນ້ອງ. ພີ່ນ້ອງ. ໝູ່. ອໍ ໂດຍ ໂດຍ ໂດຍ. ຄັນຜູ້ບ່າວມາຫຼິ້ນແມ່ແອນເຈົ້າຄືເຂົ້າຫ້ອງຢູ່ນີ້ເລີຍ. ໂດຍ. ໂອ້ ປະຕູກໍບໍ່ມີ. ບໍ່ມີເລີຍ. ຄັນຜູ້ບ່າວ ມີບໍ່ ຜູ້ບ່າວເຄີຍປີນທາງນີ້ ເຄີຍມີບໍ່ນ້ອງ? ບໍ່ມີ. ຂຶ້ນຕາມຂັ້ນໄດເນາະ. ສ່ວນຫຼາຍເຂົາມາກໍຄືເຂົາມາດີເນາະ. ເຂົາເອີ້ນຊື່ບໍ່? ເອີ້ນຊື່. ຜູ້ສາວຢູ່ເຮືອນບໍ່? ໂດຍ. ຄັນເຮົາຢູ່ເຮືອນເຮົາຕອບວ່າຈັ່ງໃດ? ແມ່ນ. ຢູ່ເຮືອນ. ແມ່ນ. ຂຶ້ນໄປເລີຍ. ໂອ້ ຄັນຜູ້ບ່າວເຖົ້າເດ້ບັດນີ້ມາຫາ ເປັນຈັ່ງໃດ? ກະລຸກບໍ່? ບໍ່. ບໍ່ລຸກ. ໂດຍ. ໂອ້ ເປັນຫຍັງຄືລຸກຜູ້ບ່າວເຖົ້ານະ? ແປກ. ບໍ່ລຸກ. ໂອ້ ເລືອກຜູ້ບ່າວຫຼໍ່. ເອົາ ສາວຊິວ ສາວຊາວ ຕອນນີ້ອ້າຍບໍ່ມີຫຍັງຫຼາຍ ມາຢ້ຽມມາຢາມເດີນ້ອງເດີ. ຄວາມຝັນຂອງນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ສັງກະສີ. ສັງກະສີ. ຄວາມຝັນທີສອງເດ້ບັດນີ້ ຢາກໄດ້ຫຍັງ? ແອ້ມເຮືອນ. ຢາກໄດ້ໄມ້ເຮຍແອ້ມເຮືອນ. ຕອນນີ້ຢູ່ບໍ່ໄດ້ແລ້ວເຮືອນນ້ອງ. ໂດຍ. ຄືຢູ່ບໍ່ໄດ້ແລ້ວເນາະ. ເວລາຝົນຕົກນີ້ປຽກເລີຍ. ໂດຍ. ໂອ້ ຄວາມຝັນທີສາມຢາກໄດ້ຫຍັງນ້ອງ? ຢາກໄດ້ຜົວ. ຢາກໄດ້ຜົວ. ເວົ້າແທ້ບໍ່? ເວົ້າແທ້ບໍ່? ເວົ້າແທ້. ສ່ວນເອື້ອຍເດ້? ຜູ້ເອື້ອຍເດ້? ຢາກໄດ້ເຮືອນຄືກັນ. ຢາກໄດ້ເຮືອນຄືກັນ. ຢາກໄດ້ເຮືອນຢູ່. ໂອ້ ແລ້ວກໍເຂົ້າກິນ. ເຂົ້າກິນແດ່. ແລ້ວກໍຢາກໄດ້ຜົວ. ຢາກໄດ້ຜົວແດ່. ຢາກໄດ້ລູກກຳພ້າ ຢາກມີຄົນດູແລ. ອໍ ຕອນນີ້ເປັນລູກກຳພ້າກຳພ້ອຍ ບໍ່ມີຄົນດູແລ ກໍເລີຍຢາກໄດ້ຜົວຄືໝູ່ຄືຄູ່ເນາະ ຢາກສ້າງຄອບຄົວເນາະ. ໂອ້ຍ ພີ່ນ້ອງ 18 ປີກະຢາກມີຄົວແລ້ວ. ຢາກໄດ້ລົດ. ອໍ ຢາກໄປໃສໄປຫັ້ນ ເວລາມື້. ເວລາອອກໄຮ່ອອກສວນສອງອ້າຍນ້ອງນີ້ຍ່າງຕະຫຼອດເລີຍບໍ່? ຍ່າງເອົາເນາະ. ຄັນສົມມຸດວ່ານ້ອງມາແຕ່ໄຮ່ແລ້ວກະຖືເຂົ້າໄດ້ເຮັດຈັ່ງໃດ? ອ້ອງເອົາ ບໍ່? ຈ້າງຊາວບ້ານ ແລ້ວກະສົ່ງໃຫ້ງານບັດນີ້. ໂອ້ ພີ່ນ້ອງເອີຍ ນ້ອງເຄີຍເອົາຢູ່ບໍ່ແຮງງານໃນຊາວໝູ່ບ້ານ? ເຄີຍຢູ່ບໍ່? ເຂົາເຈົ້າ ຈ້າງເຂົາ. ອໍ ຮັບຈ້າງໄດ້ເນາະ. ໃຜແຕ່ຊາວບ້ານເອົາໄດ້ທຸກຄົນ. ສົມມຸດວ່າຄັນນ້ອງເຈົ້າເອົາຜົວນີ້ ຄ່າດອງນ້ອງເຈົ້າ ເຈົ້າຊິເອົາເທົ່າໃດ? ບໍ່ເອົາຄ່າດອງ ກະຢ່າ ຢ້ານແຕ່ເຂົາມັກ. ອໍ ບໍ່ເອົາຄ່າດອງເລີຍ. ບໍ່ເອົາຄ່າດອງເລີຍເນາະ. ຄັນເອົາຄ່າດອງນີ້ຢ້ານເຂົາບໍ່ມັກ. ໂອ້ ແຕ່ເຂົາຢາກເອົາແລ້ວເຂົາດູແລດີ. ໂອ້ ໂດຍ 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 ໂດຍ. ເຂົາດູແລເໝືອນທີ່ພໍ່ແມ່ເຮົາດູແລເຮົາ. ເອີ ເປັນໜ້າ ບໍ່ຖິ້ມບໍ່ປະກະຢ່າ. ອໍ ພໍມີຄົນດູແລເນາະ. ສົງສານນ້ອງຫຼາຍເດີທຸກຄົນເອີຍ. ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຢາກສະໜັບສະໜູນ ຫຼືວ່າຊ່ວຍເຫຼືອນ້ອງ ກໍສາມາດຕິດຕໍ່ທາງທີມງານເຮົາໄດ້ພີ່ນ້ອງ. ກະເປັນລູກຄຳຟ້າຄຳພອຍເດີທຸກຄົນ. ອັນນີ້ສາມສາວ ອັນນີ້ເປັນລູກຄຳຟ້າ ອັນນີ້ເປັນລູກຄຳຟ້າຄຳພອຍ ສອງພີ່ນ້ອງ ພີ່ນ້ອງເອີຍ. ພໍ່ແມ່ບໍ່ມີເລີຍພີ່ນ້ອງ ຫຼັງຈາກທີ່ພໍ່ແມ່ເສຍໄປ ເຮືອນຊານບ້ານຊ່ອງນ້ອງກະແບບນີ້ລະພີ່ນ້ອງ ຢູ່ບໍ່ໄດ້ແລ້ວພີ່ນ້ອງເອີຍ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊແດ່ເດີພີ່ນ້ອງ. ຝາກໄປພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍແດ່ ບາຍບາຍ.